ວິທີເຜົາແກບດຳເຮັດແນວໃດບໍ່ໃຫ້ເປັນຂີ້ເຖົ່າ ບໍ່ໃຫ້ປົ່ນ ບໍ່ໃຫ້ມຸ່ນ ໃຫ້ເປັນເມັດງາມໆ. ມາ ສະຕຸກຊິບອກວິທີພີ່ນ້ອງ. ວິທີເຜົາແກບດຳໃຫ້ເປັນເມັດງາມໆແບບສະຕຸກ ມື້ນີ້ສະຕຸກຊິມາບອກວິທີ. ການເຮັດກໍບໍ່ໄດ້ຍາກບໍ່ໄດ້ຊາ, ຜູ້ໃດມັກເຜົາລົງດິນກໍເຜົາລົງດິນ, ໃຜມັກເຜົາເທິງສັງກະສີກໍໃຊ້ສັງກະສີ. ຖ້າເຮົາຊິເຜົາລົງດິນກໍໃຫ້ຂຸດຫຼຸມລົງໄປປະມານ 5 ຊັງຕີແມັດແລ້ວ ແລ້ວກໍກໍ່ໄຟເລີຍ. ການເຜົາລົງດິນກັບການເຜົາເທິງສັງກະສີ ຜົນໄດ້ຮັບບໍ່ໄດ້ແຕກຕ່າງຫຍັງກັນເລີຍ, ແກບງາມຄືກັນເປະ. ຫຼັງຈາກທີ່ກໍ່ໄຟ ຫຼືວ່າຕິດໄຟເປັນທີ່ລຽບຮ້ອຍແລ້ວ, ສະຕຸກກໍຊິມາເອົາທໍ່ໄປຄອບກອງໄຟເລີຍຈ້າພີ່ນ້ອງ. ສຳລັບທໍ່ນີ້ກໍບໍ່ໄດ້ຫຍຸ້ງບໍ່ໄດ້ຍາກ, ສະຕຸກເກັບເອົາແຜ່ນສັງກະສີເກົ່າໆຢູ່ຕາມບ້ານຕາມເຮືອນເຮົານີ້ແຫຼະຈ້າ ມາພັບໆກໍ່ໆແລ້ວ ແລ້ວກໍເອົາເຫຼັກລວດມັດເພື່ອບໍ່ໃຫ້ມັນດີດອອກ. ທໍ່ນີ້ກໍຍາວປະມານ 1 ແມັດເດີຈ້າເດີພີ່ນ້ອງ. ແລ້ວເຮົາກໍເຈາະຮູລະບາຍອາກາດ ຢູ່ຊ່ວງເຄິ່ງກາງໄປຫາລຸ່ມເດີຈ້າເດີພີ່ນ້ອງ. ຮູລະບາຍອາກາດນີ້ກໍບໍ່ເຮັດຫຼາຍຮູດອກ, ຮູນ້ອຍໆ ສີ່ຫ້າຮູເທົ່ານັ້ນແຫຼະພີ່ນ້ອງ. ແລ້ວກໍເອົາມາຄອບກອງໄຟເລີຍຈ້າພີ່ນ້ອງ. ເອົາມາຄອບກອງໄຟເພື່ອໃຫ້ໄຟຫັ້ນມັນຢູ່ພາຍໃນທໍ່ພີ່ນ້ອງ. ຫຼັງຈາກນັ້ນກໍແປງໆທໍ່ໃຫ້ມັນຕັ້ງ ໃຫ້ມັນທ່ຽງ ບໍ່ໃຫ້ມັນລົ້ມພີ່ນ້ອງ. ຫຼັງຈາກນັ້ນກອງໄຟເຮົາມັນກໍຊິລຸກຢູ່ພາຍໃນທໍ່ຫັ້ນພີ່ນ້ອງ, ມັນຈະບໍ່ດັບເດີພີ່ນ້ອງ ເພາະວ່າມັນມີອາກາດໄຫຼຜ່ານອອກຜ່ານເຂົ້າພີ່ນ້ອງ, ກອງໄຟຈະບໍ່ດັບ. ຫຼັງຈາກເຮົາຕັ້ງທໍ່ເຮົາໃຫ້ມັນທ່ຽງ ບໍ່ໃຫ້ມັນລົ້ມແລ້ວ ແລ້ວກໍເອົາຂີ້ແກບມາໂຮຍລອບໆທໍ່ຫັ້ນພີ່ນ້ອງ. ວິທີການເຜົາແບບນີ້ ຜູ້ໃດຢາກເຜົາໜ້ອຍເຜົາຫຼາຍກໍໄດ້ເດີພີ່ນ້ອງ, ເຜົາກອງນ້ອຍກອງໃຫຍ່ກໍໄດ້ພີ່ນ້ອງ ບໍ່ມີບັນຫາ. ສຳລັບສາວຕຸກເຜົາມື້ນີ້ ສາວຕຸກຊິເຜົາຢູ່ປະມານສາມກະສອບພີ່ນ້ອງ. ຈຸດພິເສດຂອງການເຜົາແກບວິທີນີ້ກໍຄືເຮົາຈະເລີ່ມເຜົາຈາກດ້ານໃນສູ່ດ້ານນອກ, ມັນຈະແຕກຕ່າງກັນກັບການເຜົາຈາກດ້ານນອກເຂົ້າດ້ານໃນເດີພີ່ນ້ອງ. ເພາະວ່າການເຜົາຈາກດ້ານໃນສູ່ດ້ານນອກ ຄືມັນຈະໄໝ້ຈາກດ້ານໃນອອກມາດ້ານນອກ ແລ້ວເຮັດໃຫ້ເປັນສູນອາກາດ ແລ້ວມັນຈະເຮັດໃຫ້ແກບເຮົາຫັ້ນ ເວລາເຮົາເຜົາສຳເລັດແລ້ວ ມັນຈະເຮັດໃຫ້ແກບເຮົາຫັ້ນ ມັນບໍ່ເປັນຂີ້ເຖົ່າ, ມັນຈະຍັງເປັນເມັດງາມໆ. ຖ້າວ່າເຮົາເຜົາຈາກດ້ານນອກສູ່ດ້ານໃນ ມັນຈະບໍ່ເປັນສູນອາກາດ ແລ້ວເພື່ອມັນຈະໄໝ້ເຂົ້າໄປຮອດໃນໃຈກາງຂອງກອງຂີ້ແກບ, ດ້ານນອກກໍເປັນຂີ້ເຖົ່າໝົດແລ້ວ. ບາດວ່າເຮົາລໍຖ້າໃຫ້ເພິ່ນໄໝ້ໄປຈົນຮອດໃຈກາງກອງຂີ້ແກບແລ້ວ, ບັດເຜົາສຳເລັດແລ້ວ ຂີ້ແກບເຮົາກະເປັນຂີ້ເຖົ່າເບິດພີ່ນ້ອງ, ແລ້ວມັນກະບໍ່ງາມ. ຂໍ້ດີຂອງການເຜົາແກບວິທີນີ້ກໍຄືວິທີການເຜົາຈາກດ້ານໃນສູ່ດ້ານນອກ, ເຮົາໃສ່ທໍ່ແບບນີ້ ມັນຈະເຮັດໃຫ້ບໍ່ເໝັນຂິວ, ມັນຈະເຮັດໃຫ້ຄວັນມັນບໍ່ປິວຟຸ້ງໄປກະຈາຍທົ່ວທີບທົ່ວແດນພີ່ນ້ອງ, ຄວັນມັນຈະອອກໄປຕາມທໍ່ ແລ້ວຂຶ້ນສູ່ບັນຍາກາດເລີຍ, ແລ້ວມັນຈະເຮັດໃຫ້ບໍ່ເໝັນຂິວໄປທົ່ວບ້ານທົ່ວເມືອງພີ່ນ້ອງ, ຄວັນກະໜ້ອຍ ເຮົາເຜົາວິທີນີ້. ນອກຈາກຄວັນໜ້ອຍ ເໝັນຂິວໜ້ອຍແລ້ວ, ວິທີນີ້ກໍຍັງປະຢັດເວລາອີກພີ່ນ້ອງ. ຄືຂີ້ແກບກອງນີ້ ສາວຕຸກເລີ່ມເຜົາຕອນ 11 ໂມງເຊົ້າ, ມັນຊິກິນເວລາຢູ່ປະມານ 5 ຫາ 6 ຊົ່ວໂມງ, ໄປຮອດ 4 ໂມງແລງ ມັນກໍຊິສຳເລັດແລ້ວ, ສາວຕຸກກໍຊິໄດ້ມອດໄຟແລ້ວຈ້າພີ່ນ້ອງ. ຫຼັງຈາກທີ່ເຮົາເອົາແກບມາໂຮຍໆໆໆອ້ອມໃສ່ທໍ່ແລ້ວ, ເຮົາໂຮຍເທອອກສຳເລັດແລ້ວໝົດແລ້ວ, ເຮົາກໍໂກຍ ໂກຍຂຶ້ນເດີພີ່ນ້ອງ, ໂກຍຂຶ້ນໄປຫາທໍ່ໃຫ້ມັນສະໝ່ຳສະເໝີກັນ. ເວລາມັນໄໝ້ ມັນກໍຊິໄໝ້ສະໝ່ຳສະເໝີເດ້ພີ່ນ້ອງ. ຫຼັງຈາກນີ້ເຮົາກໍປະໃຫ້ມັນເຜົາໄໝ້ດ້ວຍຕົວຂອງມັນເອງ, ມັນກໍຊິກິນເວລາຢູ່ປະມານ 5 ຫາ 6 ຊົ່ວໂມງນີ້ລະຈ້າພີ່ນ້ອງ. ເຮົາກໍມີແຕ່ມາຈອບເປັນໄລຍະໆເອົາຈ້າພີ່ນ້ອງ, ຊົ່ວໂມງໜຶ່ງມາຈອບເທື່ອໜຶ່ງ ຫຼືວ່າ 2 ຊົ່ວໂມງມາຈອບເທື່ອໜຶ່ງຈ້າພີ່ນ້ອງ. ສາວຕຸກກໍຄືກັນ ກໍທ່ຽວມາຈອບເປັນຊ່ວງເປັນຊ່ວງເອົາ, ມີແຕ່ເຮົາເຜົາຖິ້ມປະໄວ້ ແລ້ວເຮົາກໍໄປຫາເຮັດວຽກແນວອື່ນພີ່ນ້ອງ, ບໍ່ຈຳເປັນເຮົາຊິນັ່ງເຝົ້ານັ່ງແຫ່ມັນດອກພີ່ນ້ອງ. ຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ ເຮົາມາຈອບເທື່ອໜຶ່ງພີ່ນ້ອງ. ເຮົາເຫັນມັນດຳຮອດໃສກໍສະແດງວ່າມັນໄໝ້ຮອດຫັ້ນແຫຼະພີ່ນ້ອງ. ເຮົາກໍມີແຕ່ໂກຍຂີ້ແກບ ຊຸມບໍ່ທັນໄດ້ໄໝ້ ໂກຍຈາກຕີນມັນຫັ້ນນະຈ້າພີ່ນ້ອງ, ໂກຍຂຶ້ນ ໂກຍຂຶ້ນໄປໃສ່ບ່ອນມັນດຳ ໄປໃສ່ບ່ອນມັນໄໝ້ຫັ້ນນະພີ່ນ້ອງ. ສຳຄັນບ່ອນຕີນມັນຫັ້ນແຫຼະຈ້າພີ່ນ້ອງ, ເຮົາຢາກໃຫ້ມັນໄໝ້ ໃຫ້ມັນເບິດເດ້ພີ່ນ້ອງ, ໃຫ້ມັນໄໝ້ທຸກເມັດໂລດຈ້າພີ່ນ້ອງ. ບ່ອນຕີນຫັ້ນແຫຼະ ເຮົາຢາກໃຫ້ມັນໄໝ້ ໃຫ້ມັນເບິດເດ້ຈ້າພີ່ນ້ອງ. ສາວຕຸກກໍມາຈອບຊົ່ວໂມງລະເທື່ອ ຊົ່ວໂມງລະເທື່ອ ຫຼືວ່າ 2 ຊົ່ວໂມງເທື່ອ ນີ້ມັນຈະໄໝ້ ເຫັນບໍ່ພີ່ນ້ອງ? ໝ່ອງໃດດຳກໍຄືມັນໄໝ້ຮອດໝ່ອງນັ້ນ, ມັນຈະເລີ່ມໄໝ້ຈາກເທິງຈອມລົງໄປຫາຕີນເດີພີ່ນ້ອງ. ອັນນີ້ຄວັນມັນທັງອອກວູດໆໆ ອອກທາງທໍ່ພີ່ນ້ອງ, ຄວັນມັນຈະບໍ່ໄປຊະຊາຍເດ້ພີ່ນ້ອງ. ເຮົາເຜົາວິທີນີ້ ມັນຈະເປັນສູນອາກາດຢູ່ໃນກອງ ຢູ່ໃນໃຈກາງມັນ ຢູ່ໃນກອງມັນເດ້ຈ້າພີ່ນ້ອງ. ເດ ມັນກໍຊິເລີ່ມໄໝ້ເດ 2 ຊົ່ວໂມງກໍໄດ້ສ່ຳນີ້ ຫຼືວ່າ 3 ຊົ່ວໂມງໄດ້ສ່ຳນີ້ພີ່ນ້ອງ. ມັນກໍຊິເລີ່ມໄໝ້ຈາກເກາະ ຈາກຈອມລົງໄປຫາຕີນພີ່ນ້ອງ. ເຮົາກໍມີແຕ່ໂກຍຂຶ້ນ ໂກຍແຖວຕີນມັນຫັ້ນຂຶ້ນໄປໂປະໃສ່ ໄປໂປະໃສ່ ໃຫ້ມັນໄໝ້ ໃຫ້ມັນເບິດພີ່ນ້ອງ. ຖ້າວ່າມັນໄໝ້ເບິດກໍຄືມັນຈະລາມລົງ ມັນຈະໄໝ້ລົງໄປຮອດຕີນມັນ ຖືວ່າມັນໄໝ້ເບິດເດ້ຈ້າພີ່ນ້ອງ. ອັນນີ້ຄືການໄໝ້ທີ່ວ່າໄໝ້ແບບສົມບູນແບບ ຖືວ່າສຳເລັດເດ້ນີ້ພີ່ນ້ອງ ມັນໄໝ້ໝົດ ແຕ່ຈອມລົງໄປຫາຕີນ. ເຮົາສຳຄັນຄືແຖວຕີນມັນແຫຼະ ເຮົາເກັບໃຫ້ມັນເບິດພີ່ນ້ອງ ເກັບເຄ່ຍຂຶ້ນ ເຄ່ຍຂຶ້ນໃຫ້ມັນໄໝ້ໃຫ້ມັນເບິດຫັ້ນນະຈ້າພີ່ນ້ອງ ມັນຈະສຳເລັດການໄໝ້. ຖືວ່າເປັນແບບນີ້ ຖືວ່າມັນສຳເລັດເດ້ພີ່ນ້ອງ ພ້ອມໃຫ້ເຮົາມອດເດ້ພີ່ນ້ອງ. ຄັນມັນໄໝ້ສຳເລັດຫັ້ນນະຈ້າພີ່ນ້ອງ ຄວັນມັນກໍຊິບໍ່ມີຫຼາຍ ເຫັນບໍ່ພີ່ນ້ອງ ມັນເລີ່ມບໍ່ມີຄວັນແລ້ວ ຢູ່ທໍ່ຢູ່ແຖວກອງກໍບໍ່ມີຄວັນພີ່ນ້ອງ. ອັນນີ້ຄືວ່າການໄໝ້ສຳເລັດ ເຮົາກໍມອດພີ່ນ້ອງ ພ້ອມໃຫ້ເຮົາມອດເດ້ພີ່ນ້ອງ. ຄັນສ່ຳນີ້ແລ້ວຍັງບໍ່ມອດນີ້ ເຮົາປະອີກນີ້ກໍຖືວ່າກາຍເປັນຂີ້ເຖົ່າເດ້ພີ່ນ້ອງ. ແມ່ນຢູ່ວ່າວິທີການເຜົາແບບນີ້ມັນຈະເຮັດໃຫ້ແກບຫັ້ນເມັດງາມ ເຮົາເຜົາແບບນີ້ໃຫ້ແກບເປັນເມັດເປັນເມັດ ແຕ່ຖ້າວ່າເຮົາຍັງບໍ່ມອດນີ້ ມັນກໍກາຍເປັນຂີ້ເຖົ່າຄືກັນເດ້ພີ່ນ້ອງ. ແລະການມອດນີ້ກໍຕ້ອງມອດ ຫົດນ້ຳອີ່ຫຼີຫຼໍເດ້ພີ່ນ້ອງ ຫົດແທ້ຫົດວ່າເດ້ພີ່ນ້ອງ ບໍ່ໃຫ້ຂີ້ຖີ່ນ້ຳເດ້ ຫົດແທ້ຫົດວ່າ ຫົດຈົນມັນຊຶມລົງພື້ນພຸ້ນ ຈົນຊຶມລົງໃນກອງ ໃນໃຈກາງມັນພຸ້ນໃດ ຫົດຈົນມັນຊຶມລົງ ຫົດຈົນມັນແຊະ ຫົດຈົນມັນປຽກ ຈົນນ້ຳໄຫຼອອກແຕ່ກອງຂີ້ແກບພຸ້ນແຫຼະພີ່ນ້ອງ. ຫົດແທ້ຫົດວ່າເດ້ພີ່ນ້ອງ ເພາະວ່າກອງຂີ້ແກບນີ້ ເຮົາເຜົາຂີ້ແກບນີ້ ພາຍໃນໃຈກາງຂອງກອງມັນນີ້ ມັນຈະຫົ່ມ ມັນຈະມີໄຟເດ້ພີ່ນ້ອງ. ຄັນເຮົາຫົດບໍ່ຫຼາຍນີ້ ໄຟຢູ່ພາຍໃນມັນບໍ່ດັບຫັ້ນ ມັນກໍຊິສືບຕໍ່ເຜົາໄໝ້ອີກແລ້ວ ສຸດທ້າຍກໍຂີ້ແກບເຮົາກໍເປັນຂີ້ເຖົ່າຄືເກົ່າພີ່ນ້ອງ. ຫົດແທ້ຫົດວ່າເດ້ພີ່ນ້ອງ ສະຕຸກຫົດນີ້ກໍບໍ່ໄດ້ປະຢັດນ້ຳເດ້ພີ່ນ້ອງ. ເດ້ພີ່ນ້ອງ ທາງໃຈກາງມັນ ເຮົາກໍເອົາທໍ່ນີ້ອອກແລ້ວ ແລ້ວກໍຢູ່ໝ່ອງກົ້ນທໍ່ນີ້ແຫຼະ ຢູ່ໃຈກາງບ່ອນເຮົາສຽບທໍ່ຫັ້ນແຫຼະ ກອງໄຟໝ່ອງນັ້ນແຫຼະ ແຮງມັນຫົ່ມ ແຮງມັນອົບມັນເອົາຢູ່ໃນຫັ້ນແຫຼະພີ່ນ້ອງ. ຕ້ອງຫົດແທ້ຫົດວ່າ ຫຼັງຈາກເຮົາຫົດດ້ານໜ້າມັນປຽກໝົດແລ້ວນີ້ນະພີ່ນ້ອງ ຫົດດ້ານໜ້າມັນປຽກເບິດແລ້ວນີ້ ເຮົາກໍຕ້ອງໄດ້ເຄ່ຍ ໄດ້ຄຸຍອອກເດ້ພີ່ນ້ອງ ເຄ່ຍອອກໃຫ້ ເຄ່ຍອອກ ເຄ່ຍອອກໃຫ້ໝົດເດ້ພີ່ນ້ອງ. ແລ້ວເຮົາກໍຫົດນ້ຳອີກພຸ້ນໃດ໋ພີ່ນ້ອງ. ວິທີການເຜົາຂີ້ແກບນີ້ພີ່ນ້ອງ ເຜົາວິທີນີ້ນີ້ ເຮົາຢາກໃຫ້ຂີ້ແກບເມັດງາມ ແຕ່ຖ້າເຮົາມອດບໍ່ໄດ້ນີ້ ເຮົາມອດບໍ່ໄດ້ ໄຟມັນຍັງຫົ່ມ ມັນຍັງຕິດໄຟຢູ່ໃນໃຈກາງຫັ້ນ ມັນກໍຊິສືບຕໍ່ເຜົາໄໝ້ ເຮັດໃຫ້ຂີ້ແກບເຮົາມັນເປັນຂີ້ເຖົ່າຄືເກົ່າພີ່ນ້ອງ. ຈາກເຜົາສຳເລັດແລ້ວ ວິທີການມອດກໍຄືສະຕຸກວ່າຫັ້ນແຫຼະ ຕ້ອງມອດ ຕ້ອງຫົດອີ່ຫຼີຫຼໍ ຈົນເຮົາໝັ້ນໃຈວ່າມັນບໍ່ມີຄວາມຮ້ອນ ມັນບໍ່ມີອາຍໄຟອອກມາແລ້ວ ມັນເຢັນແລ້ວ ກອງຂີ້ແກບເຮົາມັນເຢັນແລ້ວ ຖືວ່າການມອດກໍສຳເລັດແລ້ວ ແກບເຮົາມັນກໍຊິເປັນເມັດງາມແບບນີ້ແຫຼະຈ້ະພີ່ນ້ອງ. ຫຼັງຈາກເຮົາເຄ່ຍ ເຄ່ຍ ເຄ່ຍ ເຄ່ຍອອກ ແລ້ວກໍມອດໄຟແລ້ວສຳເລັດເບິດແລ້ວນະຈ້ະພີ່ນ້ອງ ເຮົາກໍປະໄວ້ ປະໄວ້ໃຫ້ມັນສະເດັດນ້ຳ ປະໄວ້ໃຫ້ມັນແຫ້ງ ເພິ່ງໄວ້ຢູ່ແນວນັ້ນແຫຼະຈ້ະພີ່ນ້ອງ. ປະໄວ້ໃຫ້ມັນສະເດັດນ້ຳ ປະໄວ້ໃຫ້ມັນແຫ້ງ ຊິໃຊ້ເວລາຢູ່ປະມານມື້ໜຶ່ງນີ້ແຫຼະຈ້ະພີ່ນ້ອງ. ຄັນກອງຂີ້ແກບບໍ່ໃຫຍ່ ກອງຂີ້ແກບບາງໆ ຄືສະຕຸກນີ້ ກອງບໍ່ໃຫຍ່ນີ້ ສະຕຸກເຜົາມີແຕ່ສາມສີ່ສອບນີ້ ໃຊ້ເວລາຢູ່ມື້ໜຶ່ງ ປະໄວ້ໃຫ້ມັນແຫ້ງພີ່ນ້ອງ. ມື້ນີ້ກໍປະໄວ້ ມື້ອື່ນເຊົ້າສະຕຸກກໍມາຮ່າຍໃສ່ກະສອບໄວ້. ເຮັດແບບນີ້ໄວ້ໂລດຈ້ະພີ່ນ້ອງ. ບ້ານໃຜມີຂີ້ແກບຫຼາຍຫັ້ນ ເຜົາໄວ້ໂລດພີ່ນ້ອງ ເຜົາໄວ້ນຳໃຊ້ພີ່ນ້ອງ. ຕາກໃຫ້ເພິ່ນແຫ້ງ ຫຼັງຈາກເຮົາເຜົາແລ້ວນີ້ ມອດໄຟອີ່ຫຍັງສຳເລັດເສັດສິ້ນແລ້ວ ແລ້ວກໍປະໄວ້ເບີຍ ປະໄວ້ໃຫ້ມັນແຫ້ງ ໃຫ້ມັນສະເດັດນ້ຳ ໃຫ້ມັນແຫ້ງ ແລ້ວເຮົາກໍມາຮ່າຍໃສ່ກະສອບປະໄວ້ພີ່ນ້ອງ. ມັນຈະບໍ່ເນົ່າ ບໍ່ເສຍ ບໍ່ຕົກເຫ່ຍເສຍຫາຍພີ່ນ້ອງ. ໜູກໍບໍ່ກັດ ໜູກໍບໍ່ກິນ ເມື່ອມັນເປັນຂີ້ແກບດຳແລ້ວຫັ້ນນະຈ້ະພີ່ນ້ອງ. ຮອດຍາມຢາກໃຊ້ ເຮົາມີແຕ່ເອົາມາເອົາໄປໃຊ້ເລີຍພີ່ນ້ອງ ຈະສະດວກສະບາຍພີ່ນ້ອງ ແລ້ວກໍມີປະໂຫຍດອີກພີ່ນ້ອງ. ຂີ້ແກບດຳນີ້ມີປະໂຫຍດຫຼາຍສຳລັບພືດພີ່ນ້ອງ. ຜູ້ໃດມີ ບ້ານໃຜມີຫຼາຍຫັ້ນ ເຜົາໄວ້ໂລດ ເຜົາໄວ້ນຳໃຊ້ພີ່ນ້ອງ ມັນສະດວກສະບາຍເດ້ພີ່ນ້ອງ. ເຮົາຫາຊື້ໝູ່ກໍແພງເດ້ພີ່ນ້ອງ. ຂີ້ແກບບ້ານສະຕຸກນີ້ ດຽວນີ້ໝູ່ເລີ່ມຂາຍແພງແລ້ວເດ້ ສອບ 10 ບາດ 20 ບາດແລ້ວເດ້ພີ່ນ້ອງ. ແຕ່ກີ້ເຂົາໃຫ້ກັນລ້າໆພີ່ນ້ອງ. ຄັນຜູ້ໃດມີຂີ້ແກບຫຼາຍຫັ້ນນະ ຜູ້ໃດໄປເຈີໄປພໍ້ຢູ່ໂຮງສີທີ່ວ່າມີຫຼາຍນະ ເອົາມາເຜົາໄວ້ນຳໃຊ້ໂລດພີ່ນ້ອງ ໃຫ້ມັນສະດວກສະບາຍ ສ້າງຄວາມສະດວກສະບາຍໃຫ້ເຮົາເອງພີ່ນ້ອງ. ບໍ່ແມ່ນຍາມຢາກໃຊ້ຈັ່ງມາເຜົາ ບໍ່ໄດ້ພີ່ນ້ອງ. ເຜົາປະໄວ້ໂລດນີ້ ຍາມແລ້ງນີ້ມັນເຜົາສະບາຍນີ້ ເຜົາໄວ້ໂລດ. ຍາມຝົນມັນຍາກພີ່ນ້ອງ ເຮົາເຜົາຂີ້ແກບ ຂີ້ແກບກໍປຽກ ຍາມຝົນນີ້ເຜົາກໍຍາກ. ເຮົາອາໄສເຜົາຍາມແລ້ງນີ້ແຫຼະພີ່ນ້ອງ. ຜູ້ໃດມີຫຼາຍເຜົາໄວ້ຈຳນວນຫຼາຍໂລດພີ່ນ້ອງ ເຫຼືອໃຊ້ກໍຂາຍ ຖ້າມີຄົນຢາກຊື້ກໍຂາຍເອົາເງິນອີກພີ່ນ້ອງເອີຍ. ພີ່ນ້ອງ ແກບດຳນີ້ມັນມີປະໂຫຍດພີ່ນ້ອງ ເຮັດໃຫ້ດິນລ້ວນຊຸຍ ເກັບນ້ຳໄດ້ດີ ພືດໃຫຍ່ໄວ ພືດດູດປຸຍໄປໃຊ້ໄດ້ດີ ລົດການສູນເສຍປຸຍໃນດິນ ຊ່ວຍໃຫ້ດິນມີຊີວິດຊີວາພີ່ນ້ອງ ເປັນບ້ານຂອງຈຸລິນຊີອີກ.